ອອກ ແມ່ອອກເກັບ ເກັບ ເກັບ ເກັບຕົ້ນກັນລະພຶກ ຄັນເກັບແລ້ວ ເກັບແລ້ວກໍເອົາມາມອບໃຫ້ເພິ່ນໃຫ້ມັນໝົດ ກໍຍັງໄຄຢູ່ໄດ໋. ອັນນີ້ເພິ່ນບໍ່ເປັນແນວນັ້ນໄດ໋ ເກັບແລ້ວ ແລ້ວກໍກໍ່ອອກແລ້ວແບ່ງ ອັນນີ້ເອົາໄວ້ເປັນເງິນລວມເດີ ອັນນີ້ໄປຖວາຍຍາພໍ່ຊະ 10,000 ກີບໃຫ້ຍາພໍ່ຊະ. ບໍ່ ມາຄັກແທ້ເດ້ ແມ່ນບໍ່ໝູ່ເຈົ້າ? ຮະ ແນ່ ອັນນັ້ນແລ້ວມັນຜິດເດີ ໃຫ້ຈື່ໄວ້. ມີບາງບ້ານໄປຈົ່ມໃຫ້ຂ້ອຍຟັງ ແຈກເຂົ້າ ເອົາບຸນແຈກເຂົ້າ ເອົາລຳວົງມາຟ້ອນລຳວົງ ບາດນີ້ກໍເງິນນັ້ນ ບ້ານເມືອງພີ່ນ້ອງມາໂມ້ນຳ ໂມ້ນຳເຈົ້າພາບ ເຈົ້າສັດທາ ເຈົ້າພາບເຈົ້າສັດທາກໍເກັບໄວ້ ຊິເອົາຖວາຍໃຫ້ຍາຄູນີ້ແຫຼະ ຊິແບ່ງເຮັດກັນ ເຮັດກັນເຮັດນັ້ນ ຖວາຍວັດນັ້ນເທົ່ານັ້ນ ວັດນີ້ເທົ່ານີ້ ມົນມາສີ່ວັດຫ້າວັດເດ້. ຕື່ນມື້ເຊົ້າມາພວກພໍ່ບ້ານໄປຖາມເອົາ ເງິນຄ່າລຳວົງ ເງິນຄ່າລຳວົງ ເອົາມາເດ້ ມາເດ້ ເອົາໃຫ້ລຳວົງໝົດເສຍ. ມີ ອັນນີ້ກໍໄດ້ ໃຜໃຫ້ເຮັດລຳວົງ ກໍດຽວພໍ່ບ້ານເປັນຜູ້ຈັດ ພໍ່ບ້ານກໍຫາມາໃຊ້. ມີບາງບ່ອນຍັງບໍ່ທັນໄດ້ໄປເຄນຍາຄູຊ້ຳກໍມີ ແຫ່ກັນລະພຶກຮອບບ້ານ ແຜ່ເຮືອນນັ້ນແຜ່ເຮືອນນີ້ ແລ້ວກໍໂມ້ ເຮືອນລະ 500 ເຮືອນລະ 1000 ກໍມີແລ້ວໂມ້. ໂມ້ ເພິ່ນບໍ່ໄດ້ຮ້ອຍເດ້ ຄັນໂມ້ລະຮ້ອຍໃສ່ຕົ້ນໂລດກໍໄຄແລ້ວບໍ. ເພິ່ນຜູ້ຫົວໜ້າກໍຈັບເອົາ ຈັບເອົາ ຈັບເອົາ ຍັດໃສ່ຖົງ ຍັດໃສ່ຖົງ ບັດລົງໄປຖວາຍຕົ້ນກັນລະພຶກ ແທນທີ່ຊິວ່າເອົາເງິນເຂົາໂມ້ນຳກາງບ້ານ ເອົາມາໂຮມກັນບໍ ໂລດຢູ່ໃນຖົງຜູ້ນັ້ນໝົດ. ນັ້ນແລ້ວກໍເອີ້ນວ່າມັນຜິດໃຫຍ່ແລ້ວ ວັດຊິຮ້າງ ຄືເວົ້າຕົວຢ່າງແລ້ວ ຍັງພໍບ້ານຍັງບໍ່ບອກ.